ໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແຈ້ງຢຸດທົດລອງລົດເມດ່ວນ BRT ຊົ່ວຄາວແບບບໍ່ມີກຳນົດ ຈົນກວ່າຈະມີແຈ້ງການໃໝ່. ວັນທີ 18 ທັນວາ 2025 ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ອອກແຈ້ງການຢຸດຊົ່ວຄາວການທົດລອງແລ່ນລົດເມດ່ວນ BRT ຕາມແຈ້ງການສະບັບເລກທີ 20/ຈນວ ລົງວັນທີ 7 ພະຈິກ 2025 ແລະ ການໃຫ້ບໍລິການລົດເມ BRT ແບບບໍ່ເກັບເງິນ ໃນໄລຍະບຸນນະມັດສະການພະທາດຫຼວງ ເຫັນວ່າມີຜູ້ໂດຍສານມາຊົມໃຊ້ລົດເມ BRT ຫຼາຍສົມຄວນ. ຂະນະດຽວກັນ ກໍສາມາດຖອດຖອນບົດຮຽນຈຳນວນໜຶ່ງທີ່ຈຳເປັນຕ້ອງໄດ້ປັບປຸງແກ້ໄຂ ເປັນຕົ້ນແມ່ນ ລະບົບເສັ້ນທາງ, ຄວາມຄ່ອງຕົວຂອງລົດເມ, ຄວາມຊຳນິຊຳນານຂອງໂຊເຟີລົດ, ລະບົບຄວບຄຸມບັນຊາການແລ່ນລົດເມ BRT ແລະ ອື່ນໆ ເພື່ອເຮັດໃຫ້ການຈັດຕັ້ງປະຕິບັດແຈ້ງການສະບັບເລກທີ 1028/ຍທຂ ລົງວັນທີ 16 ທັນວາ 2025 ມີປະສິດທິຜົນ, ຮັບປະກັນດ້ານເຕັກນິກ ແລະ ສຳເລັດຕາມເປົ້າໝາຍ, ຈຶ່ງແຈ້ງຢຸດຊົ່ວຄາວການແລ່ນທົດລອງລົດເມ BRT ນັບແຕ່ວັນທີ 19 ທັນວາ 2025 ເປັນຕົ້ນໄປ ຈົນກວ່າຈະມີແຈ້ງການເພີ່ມເຕີມ.